ສະບາຍດີໝູ່ເພື່ອນ, ເຮົາມາອອກສຽງພາສາອັງກິດກັນເລີຍ. ສາຍບື navel navel ແປວ່າສາຍບືເນາະ navel. ຕໍ່ໄປ, ຄຳຕໍ່ໄປ ຫົວເຂົ່າ ພາສາອັງກິດອ່ານວ່າ knee knee ພາສາອັງກິດອ່ານວ່າ knee ພາສາລາວແປວ່າຫົວເຂົ່າ. ຄຳຕໍ່ໄປ ຂາ ພາສາອັງກິດອ່ານວ່າ leg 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 ແປວ່າຂາ, ຂາຂອງຄົນເຮົາ. ຄຳຕໍ່ໄປ ຂໍ້ຕີນ ພາສາລາວວ່າຂໍ້ຕີນ, ພາສາອັງກິດອ່ານວ່າ ankle ankle ບໍ່ແມ່ນ uncle, uncle ແມ່ນລຸງ ankle. ຕີນ ພາສາອັງກິດອ່ານວ່າ foot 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 ແປວ່າຕີນເນາະ. ຄຳຕໍ່ໄປ instep instep ອັນນີ້ຫຼັງຕີນ, ຫຼັງຕີນອາດຈະເປັນເນາະ ປະມານນັ້ນ, ຫຼັງຕີນ ຄືເຂົ້າໃຈຢູ່ instep. ຄຳຕໍ່ໄປ ຝ່າຕີນ ຝ່າຕີນ ອັນນີ້ຢ່າໃຊ້ກັບໝູ່ເພື່ອນຫຼາຍ, ຝ່າຕີນ ຫຼືວ່າສົ້ນຕີນເນາະ foot sole foot sole ຝ່າຕີນ foot sole. ຄຳຕໍ່ໄປ ອັນນີ້ສົ້ນຕີນ ຢ່າໃຊ້ກັບໝູ່ເດີ. ພາສາອັງກິດອ່ານວ່າ heel heel ສົ້ນຕີນ ແປວ່າສົ້ນຕີນເນາະ, ອາດຈະບໍ່ສຸພາບໜ້ອຍໜຶ່ງ ມັນເປັນຂອງຄົນເຮົາ. Toe ອັນນີ້ນິ້ວຕີນ toe toe ນິ້ວຕີນ toe ນິ້ວຕີນ. ຄຳຕໍ່ໄປ brain brain ອັນນີ້ພາສາລາວວ່າສະໝອງ, ສະໝອງຂອງຄົນເຮົາເລີຍ brain. ຄຳຕໍ່ໄປ nerve nerve ເສັ້ນປະສາດ, ອັນນີ້ nerve ເສັ້ນປະສາດ. ພາສາອັງກິດອ່ານວ່າ nerves ນະ, ພາສາອັງກິດອ່ານວ່ານະ. ເສັ້ນ ຕໍ່ໄປ windpipe windpipe ຫຼອດລົມ windpipe ອອກສຽງຕຸບພໍ. ຕໍ່ໄປ ອັນນີ້ກະເພາະ ບໍ່ແມ່ນທ້ອງເດີ, ອັນນີ້ stomach ກະເພາະ stomach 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 ພາສາລາວວ່າກະເພາະ. Artery ເສັ້ນເລືອດແດງ artery ເສັ້ນເລືອດແດງ artery ເສັ້ນເລືອດແດງ. ອັນນີ້ເສັ້ນເລືອດດຳ, ເສັ້ນເລືອດດຳພາສາອັງກິດວ່າ vein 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 ເສັ້ນເລືອດດຳ. ທຸກຄົນອາດຈະມີໝົດເນາະ ເສັ້ນເລືອດດຳຝອຍແດງ vein ພາສາລາວວ່າເສັ້ນເລືອດດຳ. ແລະ ສຸດທ້າຍ ເຈົ້າສາມາດຄອມເມັນດ້ານລຸ່ມເລີຍຂອງວິດີໂອ, ສາມາດຄອມເມັນດ້ານລຸ່ມວ່າວິດີໂອເປັນແບບໃດ. ຂອບໃຈສຳລັບການເບິ່ງວິດີໂອ.